ເລີຍ ຕາມສະບາຍດອກຕອນນີ້ ບໍ່ມີບັນຫາ ຜ່ານໄປດ້ວຍດີ. ດູເຂົາ ຍອດເລີຍ ຜ່ານໄປດ້ວຍດີ. ຢ້ຽມ. ອັນນີ້ແຫຼະຊີວິດນັກໂຄສະນາ. ຄັນເຜື່ອຮອດມື້ອື່ນ ພໍດີນ້ຳຖ້ວມຂົວແລ້ວກໍອອກບໍ່ໄດ້. ອັນນີ້ກໍຝົນຕົກກໍໄດ້ຍ້າຍ ເຄື່ອງແຕ່ລະຄົນກໍຫໍ່ມາຢ່າງດີ. ເບິ່ງໂຊເຟີເພິ່ນລົງທຶນແມ່ນງ່າຍ ໄດ້ແກ່ເຄື່ອງ. ສຸດຍອດເນາະ. ຊີວິດນັກໂຄສະນາເດ້ ບັກໜ້າເດ້ ເຄື່ອງມັນຄືບໍ່ອຸ້ມຊ່ອຍ ເອົາບໍ່ອຸ້ມຊ່ອຍເດ້. ເອົາລະແມ່ ໂອ້ ກ້າມຂະໜາດເລີຍຜູ້ນັ້ນ ປໍ ຍົກຂຶ້ນເລີຍ ໂອ້ ກ້າມໃຫຍ່ຜູ້ ກ້າມນ້ອຍ ໂອ້ ຍົກຂຶ້ນເລີຍບາດດຽວ. ອໍ ໂຫດເກີນນະ ເຄື່ອງເຂົາໄມ່ທຳມະດາ ຍ້າຍແຄມ ຍ້າຍເຄື່ອງ ຍ້າຍບ່ອນ ຍັງແຕ່ບັກໜ້າແຫຼະ ມັນຊິເຮັດແນວໃດເຄື່ອງມັນ ເບິ່ງດູ ເບິ່ງຫຸຍທີມມັນ ມັນຊິເຮັດແນວໃດ ມັນຊິເຮັດແນວໃດ ມັນຊິເຮັດແນວໃດບັກອັນນີ້ ຜູ້ອື່ນເຂົາກ້າມໃຫຍ່ໝົດແຫຼະ. ມັນວ່າໂຕລົງ ມັນຍົກຊ່ອຍມັນ ມັນວ່າ ກະຊັ້ນລະມັນຊິເຊົາເປັນໝູ່ ມັນວ່າ. ດຽວ ອັນນີ້ລະເຮັດເພື່ອພໍ່ແມ່ປະຊາຊົນແທ້ໆລະ ຝົນຕົກກໍບໍ່ຫວັ່ນ. ຄັນວ່າບໍ່ອອກມື້ນີ້ລະ ຄືວ່າໄດ້ຢູ່ໝົດເດືອນ ເພື່ອນ້ຳຊິລົງ. ສຸດຍອດ ສຸດຍອດ. ໂອເຄ ເສື້ອບໍ່ໄດ້ເລີຍ ຜິດກົດບໍ່? ຜິດກົດ ຜິດກົດຢູທູບເບີ. ກັນໃຈຈັກຊິອອກໄດ້ຫຼືບໍ່ ຕ້ອງໄປຕິດຕາມເບິ່ງຂົວ ຄັນວ່ານ້ຳບໍ່ຖ້ວມຂົວລະອອກໄດ້. ທີມງານ ປົກ ວິດຢູ່ນີ້ມັນກໍວິດນະ ວິດທັງ ວິດ ວິດ ຄັນມັນວິດມັນກໍວິດນະ. ນ້ຳກຳລັງຊິມາ ຄັນວ່ານ້ຳຖ້ວມຂົວໂຕນີ້ລະແມ່ນອອກບໍ່ໄດ້ເລີຍ ໄປນອນກິນເຂົ້າລີງແຫຼະ. ອັນນີ້ ຄັນວ່າຖ້າຮອດມື້ອື່ນເຊົ້າລະຄືວ່າບໍ່ໄດ້ມາເລີຍແຫຼະ ໄດ້ຢູ່ບ້ານມັນ ໄດ້ຢູ່ບ້ານຊ່ອງເລີຍແຫຼະ. ອັນນີ້ນ້ຳກຳລັງຂຶ້ນ ຝົນຫາກະຕົກຕອນເຊົ້າ ຖ້າວ່າຕົກອີກຮອດໝົດຄືນມື້ແລງນີ້ ຄືວ່າອອກບໍ່ໄດ້ເລີຍແຫຼະ. ປະຊາຊົນບ້ານເຂົາເຈົ້າກໍອອກບໍ່ໄດ້. ອັນນີ້ນ້ຳຊິຈຸຂົວແລ້ວ ແຕ່ລະປີນ້ຳມັນຖ້ວມຂົວ ເຫັນບໍ່? ນ້ຳມັນໄຫຼມາ ພັດເອົາໃບໄມ້ລົງ ນີ້ ນ້ຳຖ້ວມແຕ່ລະປີ. ອັນນີ້ກໍຄືສາຍນ້ຳ ສາຍນ້ຳອີ່ສັງ ເຂົາເອີ້ນວ່າສາຍນ້ຳອຸລາ. ລົດທີນານຜ່ານໄປແລ້ວ ຖືວ່າລອດແລ້ວ ຄັນວ່າຂ້າມຂົວນີ້ໄດ້ ບໍ່ຢ້ານແລ້ວ. ວ ມີແຮງແລ້ວ ຕາມຂົວໄປແລ້ວ. ເສັ້ນທາງນ້ຳເຊາະນະ ນ້ຳເຊາະໄປບ້ານທາດ ນ້ຳປ່າ ນ້ຳປ່າກຳລັງລົງມາ. ໄດ້ຍ້ອນແຕ່ອອກມາໄວ ເອົາໄປຮອດມື້ອື່ນແລ້ວເລີຍ ໄດ້ນອນກິນເຂົ້າລີງພຸ້ນແຫຼະ ຄ່ອຍໄປເອົາ. ຖ້ວມແລ້ວ ຖ້ວມແລ້ວ ເລີ່ມຖ້ວມແລ້ວ. ທາງໄປບໍ່ໄດ້ແລ້ວ ໂອ້ ປາ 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 ຈອດຕີປາກ່ອນ ເອີຍ ປາ. ຄັນຮອດມື້ອື່ນກໍໄປບໍ່ໄດ້ແລ້ວ ຖ້ວມໝົດເລີຍ ເຮືອນອອກມາໄວ. ໄວຢູ່ນະເນາະ. ຖ້ວມລະທາງແລ້ວພີ່ນ້ອງ. ຮອດມື້ອື່ນແລ້ວ ພໍດີໄປບໍ່ໄດ້ເລີຍນີ້. ໄດ້ຍ້ອນແຕ່ອອກມາໄວ ຂະໜາດນີ້ກໍຍັງພໍແຫ້ງແລ້ວນີ້ ຄືອອກແລ້ວນີ້. ລົດໄຖກຳລັງຊິມາ. ອັນນີ້ມາກ່ອນ ມາເລີຍ ກຳລັງມາເພິ່ນວ່າ. ລຸຍເລີຍ ບໍ່ປິວດອກສ່ຳນີ້. ທາງນັ້ນມາກ່ອນ ລຸຍເລີຍ ທາງນັ້ນລອຍ ແລ່ນລອຍເລີຍ. ໂອ້ ດູເຂົາ ຍອດເລີຍ ຜ່ານໄປດ້ວຍດີ. ຢ້ຽມ ຍັງຄັນນີ້ບາດນີ້. ເຮີ້ຍ ຍອດ ໄປເລີຍ. ໂອ້ ຮຽບຮ້ອຍ. ອັນນີ້ແຫຼະເພິ່ນວ່າອຸປະສັກໃນການເດີນທາງ ໄດ້ຍ້ອນແຕ່ອອກມາໄວ. ນີ້ ອັນນີ້ນ້ຳກຳລັງຊິມານີ້ ກຳລັງຊິມາ ແຕ່ວ່າມັນໄຫຼແຮງຢູ່ ແຕ່ວ່າມັນບໍ່ເລິກ ອັນນີ້ ແຕ່ວ່າມັນບໍ່ເລິກ. ໂອ້ ຄັນອອກມາບໍ່ທັນແລ້ວເປັນເລື່ອງແລ້ວນີ້ ໄດ້ນອນຢູ່ບ້ານຊ່ອງເປັນເດືອນພຸ້ນແຫຼະ. ນີ້ແຫຼະ ອອກມາທັນກ່ອນນະ ພະນັກງານເຮົາກຳລັງຂຶ້ນລົດ. ບໍ່ມີບັນຫາດອກ ສ່ຳນີ້ລົດໄປເຮົາ. ເຮີ້ຍ ມງານເຮົາລຸຍເລີຍ. ເລີຍ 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 ຕາມສະບາຍດອກຕອນນີ້ ບໍ່ມີບັນຫາ ຜ່ານໄປດ້ວຍດີ. ຍອດ ຮຽບຮ້ອຍ ເກືອບອອກມາບໍ່ໄດ້ແຕ່ບ້ານສອງ ອຸປະສັກຫຼາຍຂະໜາດພີ່ນ້ອງເອີຍ. ໝາຍປາຍທາງແລ້ວພີ່ນ້ອງ ຝົນກຳລັງເລີ່ມຕົກແຮງອີກ. ອໍ ແຮງຂະໜາດເລີຍ. ອໍ ຕັ້ງແຕ່ຮອດຕອນແລງແລ້ວອອກມາບໍ່ໄດ້ເລີຍ. ອັນນີ້ເຈົ້ານາ ເຄື່ອງແຕ່ງ ເຄື່ອງແຕ່ງ ຄົນກໍແຕ່ງ ຄົນແຕ່ງເນາະ. ນີ້ຈະໄດ້ເອົາເສື້ອກັນຝົນແຕ່ງນະ ເອົາມາໃຫ້ເບິ່ງດູ. ອັນນີ້ຄືໂຮງແຮມຂອງນັກໂຄສະນາ ຫຼືວ່າບ້ານພັກໂຄສະນາເດີພີ່ນ້ອງເອີຍ. ເບິ່ງຝົນ ອໍ ກະໜ່ຳເລີຍ ສຸດຍອດ ແຮງຂະໜາດເລີຍ ລຸກເຫຼືອເກີນ. ເຄື່ອງແຕ່ລະຄົນບໍ່ແມ່ນທຳມະດາ ຫໍ່ເປັນ 10 ຫໍ່ ປານນີ້ກະເປັນສີ່ຫ້າຊັ້ນ ສີ່ຫ້າຊັ້ນ ເພື່ອວ່າກັນຝົນ. ປານນັ້ນກໍຍັງບໍ່ຢູ່ ຍັງສອດເສີຍ. ໄປພຸ້ນເລີຍ. ເຄື່ອງແຕ່ລະ